ກົງລໍ້ໂຊກຊະຕາລາວ 50 ປີກັບຜີພະນັນໃນຄາບຜູ້ນຳ. 50 ປີທີ່ຜ່ານມາຂອງລາວ ມັນບໍ່ແມ່ນການບໍລິຫານປະເທດເພື່ອຄວາມໝັ້ນຄົງ, ແຕ່ມັນຄືລາຍການພະນັນທີ່ຍາວນານທີ່ສຸດໃນປະຫວັດສາດ. ຜູ້ນຳແຕ່ລະລຸ້ນບໍ່ໄດ້ສວມບົດບາດເປັນນັກວາງແຜນ, ແຕ່ສວມວິນຍານເປັນນັກສ່ຽງໂຊກທີ່ໄຮ້ຝີມື. ພໍເສຍພະນັນຈົນໝົດຕົວ, ແທນທີ່ຈະຢຸດ, ພັດກັບຮ້ອງໃສ່ໜ້າປະຊາຊົນທີ່ພະຍາຍາມຫ້າມວ່າ, ອີກໜ້ອຍໜຶ່ງ, ຂໍທຶນຄືນກະຊິເຊົາແລ້ວ. ຄຳສັນຍາທີ່ຈະຫຼຸດພົ້ນຈາກຄວາມທຸກຍາກ ຫຼື ການເປັນໝໍ້ໄຟແຫ່ງອາຊີ, ແທ້ຈິງແລ້ວມັນຄືການເທໜ້າຕັກດ້ວຍຄວາມຫວັງລົມໆແລ້ງໆ. ຍິ່ງຫຼິ້ນແຮງ, ເສຍແຮງ, ໜ້າມືດ, ພໍກະເປົາແປນກະເລີ່ມເຮັດໃນສິ່ງທີ່ຄົນດີໆເຂົາບໍ່ເຮັດກັນ. ນັ້ນຄືການຂາຍສົມບັດກິນ, ຊັບພະຍາກອນທຳມະຊາດທີ່ຄວນເປັນມູນມໍລະດົກຂອງລູກຫຼານ, ຖືກເອົາມາເລາະຂາຍໃນລາຄາຖືກຄືໄດ້ລ້າໆ ຫຼື ຂາຍເປັນເສດດິນເສດຫີນ ຍ້ອນແປຮູບເອງບໍ່ເປັນ. 50 ປີຜ່ານໄປ, ແຕ່ບໍ່ມີເວລາຫາຄວາມຮູ້ ແລະ ສ້າງບຸກຄະລາກອນເປັນຂອງຕົນເອງ, ບໍ່ຕ່າງກັບພຽງຫາເງິນມາໂປະໜີ້ທີ່ຕົນເອງກໍ່ໄວ້. ສຸດທ້າຍເອົາແຜ່ນດິນໄປຈຳນອງ, ສຳປະທານໄລຍະຍາວທີ່ຍາວຈົນໄດ້ຫຼານໄດ້ເຫຼນກະຍັງບໍ່ໝົດໜີ້. ນີ້ຄືການຂາຍອະນາຄົດເພື່ອແລກກັບເສດເງິນມາຕໍ່ລົມຫາຍໃຈໃນມື້ນີ້. ການເດີມພັນດ້ວຍຊີວິດ, ປະຊາຊົນ ແລະ ຄົນລຸ້ນໃໝ່ກະຄືລູກເມຍໃນຄຳອຸປະມາອຸປະໄມນີ້ ແລະ ກຳລັງຖືກເອົາໄປວາງໄວ້ເທິງຂຽງຂອງການເດີມພັນ. ປະຊາຊົນຕ້ອງແບກຮັບຄ່າຄອງຊີບທີ່ສູງ, ເງິນເຟີ້ທີ່ໄຮ້ການຄວບຄຸມ ແລະ ໜີ້ສິນສາທາລະນະທີ່ພວກເຂົາບໍ່ໄດ້ເປັນຄົນກໍ່. ສຸດທ້າຍກໍມາຮີດພາສີນຳຄ່ານ້ຳຄ່າໄຟ, ຄ່າເຕີມເງິນໂທລະສັບ, ເພີ່ມພາສີການນຳເຂົ້າ, ພາສີທີ່ເພີ່ມເຂົ້າໄປ, ນາຍທຶນກໍມາເພີ່ມນຳປະຊາຊົນຕໍ່. ສຸດທ້າຍກໍບໍ່ຕ່າງຄົນລາວ ຄືຄົນທີ່ເສຍພາສີ. ແລະ ສາກຖັດສຸດ, ວັນທີ່ບໍ່ມີຫຍັງຈະເສຍ. ຖ້າພວກທ່ານຍັງບໍ່ຍອມຕື່ນຈາກມົນສະກົດຂອງກົງລໍ້ນີ້ ແລ້ວພາກັນຊົມເຊີຍຍ້ອງຍໍການກະທຳນີ້, ຜົນງານທີ່ພວກກອງເຊຍຫຼັບຫູຫຼັບຕາສະໜັບສະໜູນ ຈະປາກົດອອກມາໃນຮູບແບບຂອງປະເທດທີ່ເຫຼືອແຕ່ຊື່, ແຕ່ໄສ້ໃນຖືກຖືຄອງໂດຍຕ່າງຊາດເກືອບທັງໝົດ. ຄວາມຈິບຫາຍບໍ່ໄດ້ມາພຽງເພາະໂຊກຊະຕາ, ແຕ່ມັນມາເພາະຄົນຖືໄພ້ບໍ່ຍອມວາງມື. ນັ້ນຄືການບໍ່ຍອມປັບປ່ຽນວິທີປະຕິບັດ, ເຖິງແມ່ນຈະຮູ້ວ່າໄພ້ໃນມືນັ້ນເນົ່າເໝັນພຽງໃດກໍຕາມ. ຖ້າຜູ້ນຳ ແລະ ຜູ້ສະໜັບສະໜູນໃນລຸ້ນນີ້ບໍ່ຕາຍງ່າຍ, ພວກເຈົ້າຫາກຊິເຫັນຜົນງານທີ່ພວກເຈົ້າກຳລັງສະໜັບສະໜູນ, ທີ່ຊາດບ້ານເມືອງກຳລັງຖືກຂາຍ, ຊັບສົມບັດຂອງຊາດຈາກລາຄາແພງໆ ເອົາມາຂາຍຖືກເປັນເສດດິນເສດຫີນ ເພື່ອເອົາມາເດີມພັນ. ໃນມື້ທີ່ຫຼຽວໄປທາງໃດກໍພົບວ່າດິນທີ່ຢຽບຢູ່ກໍບໍ່ແມ່ນຂອງຄົນລາວອີກຕໍ່ໄປ, ເພາະຈະມີແຕ່ຕ່າງຊາດມາຄອບຄອງແທນ.